ສີ່ມາຍເຊັດທີ່ເຈົ້າຄວນຮູ້ ຖ້າເຈົ້າຢາກສຳເລັດຈາກການລົງທຶນ ຫຼືວ່າການເທຣດ. ສະນັ້ນມື້ນີ້ເນາະ ຂ້ອຍຢາກຈະມາແບ່ງປັນ ຫຼືວ່າມາອະທິບາຍໃຫ້ທຸກຄົນເຂົ້າໃຈເນາະ ມາຍເຊັດຂອງຄົນທີ່ສຳເລັດເນາະ ເຂົາເຈົ້າເຮັດແບບໃດ ເຂົາເຈົ້າປະຕິບັດກັນແບບໃດ ເຂົາເຈົ້າຈຶ່ງຈະສຳເລັດເນາະໃນການເທຣດ. ສະນັ້ນມື້ນີ້ເນາະ ຂ້ອຍຈະມາແບ່ງປັນເນາະ ຖ້າເຈົ້າຢາກຈະສຳເລັດໃນວົງການການເທຣດເນາະ ເຈົ້າຕ້ອງຟັງຄລິບນີ້ໃຫ້ຈົບ. ຄຳວ່າມາຍເຊັດເນາະທຸກຄົນເນາະ ກໍຄືກອບຄວາມຄິດຂອງເຮົານີ້ແຫຼະທຸກຄົນ. ຄືວ່າຄວາມຄິດຂອງເຮົານີ້ຖືວ່າເປັນຂະບວນການໜຶ່ງເລີຍທີ່ເຮົາຈະສຳເລັດໄດ້ເນາະ. ເຮົາຕ້ອງມີມາຍເຊັດທີ່ດີ ມີຄວາມຄິດທີ່ດີ. ຖ້າເຈົ້າຢາກລົງທຶນສຳເລັດເນາະ ເຈົ້າຕ້ອງເບິ່ງການລົງທຶນນັ້ນແບບໄລຍະຍາວ. ເຮົາຕ້ອງບໍ່ຫວັ່ນໄຫວກັບລາຄາທີ່ມັນຜັນຜວນໃນໄລຍະສັ້ນເນາະ. ນັກລົງທຶນທີ່ດີເຂົາເຈົ້າຈະເບິ່ງໃນໄລຍະຍາວເນາະ ເຂົາເຈົ້າຈະບໍ່ເບິ່ງຜົນລັບ ຫຼືວ່າກຳໄລຂາດທຶນໃນໄລຍະສັ້ນ. ສອງ ກໍຄືເຂົາຈະມີເປົ້າໝາຍທີ່ມັນຊັດເຈນ. ບໍ່ວ່າຈະມີເປົ້າໝາຍໃຫຍ່ ຫຼືວ່າເປົ້າໝາຍນ້ອຍ ມັນບໍ່ສຳຄັນກັບເປົ້າໝາຍທີ່ມັນຊັດເຈນ. ຖ້າວ່າເຮົາເທຣດໃນມື້ນີ້ເນາະ ເຮົາມີເປົ້າໝາຍທີ່ມັນຊັດເຈນ ແນ່ນອນການທີ່ວ່າເຮົາເຮັດຕາມແຜນ ເຮັດຕາມເປົ້າຂອງເຮົາເນາະ ເຖິງມັນຈະບໍ່ເຫັນຜົນລັບໃນໄລຍະສັ້ນ ແຕ່ວ່າໃຫ້ເບິ່ງໃນໄລຍະຍາວເນາະ ມັນຈະຄ່ອຍໆເຫັນຜົນລັບຂຶ້ນມາ. ສາມ ກະຄືການບໍລິຫານຄວາມສ່ຽງ ຫຼືວ່າການບໍລິຫານເງິນ. ອັນນີ້ເປັນຫົວໃຈຫຼັກເລີຍ ການບໍລິຫານຄວາມສ່ຽງ. ແນ່ນອນໃນວົງການເນາະ ການລົງທຶນ ທຸກໆການລົງທຶນເລີຍ ມັນຈະມີຄວາມສ່ຽງທຸກຄົນ. ສະນັ້ນເຮົາຈະເຮັດແບບໃດຈຶ່ງຈະລົດຄວາມສ່ຽງນີ້ລົງໄດ້? ຄືໃນວົງການການເທຣດເຮົາ ໃນການບໍລິຫານຄວາມສ່ຽງ ຫຼືວ່າການກະຈາຍຄວາມສ່ຽງເນາະ ເຮົາຈະໃຊ້ກ່ຽວກັບເທັກນິກການບໍລິຫານເງິນເຂົ້າມາຊ່ວຍ ເພື່ອຈະລົດຄວາມສ່ຽງ ເພື່ອເພີ່ມໂອກາດໃນການສ້າງກຳໄລໃຫ້ເຮົາໄດ້ຫຼາຍຂຶ້ນ. ສີ່ ກໍຄືວິໄນທຸກຄົນ. ວິໄນເປັນສິ່ງສຳຄັນເລີຍເນາະ ສຳລັບເທຣດເດີຫຼາຍໆຄົນເລີຍ ບໍ່ວ່າຈະເປັນມືໃໝ່ ຫຼືວ່າມືເກົ່າ ທີ່ກຳລັງເຂົ້າມາສຶກສາໃນຕະຫຼາດ Binary Option. ຖ້າວ່າເຮົາມີວິໄນໃນການເທຣດເນາະ ເຮົາເຮັດຕາມແຜນ ປະຕິບັດຕາມແຜນຂອງຕົວເອງ ແນ່ນອນ ໃນອະນາຄົດ ໂອກາດທີ່ເຮົາຈະເຫັນຜົນລັບຂອງຕົວເອງນີ້ ມີຄ່ອນຂ້າງວ່າສູງເລີຍ. ຖ້າວ່າເຮົາມີລະບົບເທຣດທີ່ດີກໍຕາມ ເຮົາມີການວາງແຜນທີ່ດີກໍຕາມ ຖ້າວ່າເຮົາບໍ່ມີວິໄນໃນການປະຕິບັດຕາມແຜນຂອງຕົວເອງເນາະ ໂອກາດທີ່ເຮົາຈະເຫັນຜົນລັບຂອງຕົວເອງນີ້ຄ່ອນຂ້າງວ່າມີໜ້ອຍເລີຍເນາະທຸກຄົນເນາະ. ສະນັ້ນ ວິໄນຖືວ່າເປັນສິ່ງສຳຄັນເນາະ. ວິໄນກໍຄືເຮົາປະຕິບັດຕາມແຜນຂອງຕົວເອງ ເຮັດຢ່າງສະໝ່ຳສະເໝີໃນການທີ່ຈະເຫັນຜົນລັບຂອງຕົວເອງໄດ້ເນາະ ມັນຕ້ອງໃຊ້ເວລາ. ຖ້າເຮົາຢາກຈະເປັນເທຣດເດີທີ່ປະສົບຜົນສຳເລັດ ເຮົາຕ້ອງມີວິໄນທີ່ສູງ. ເຮົາບໍ່ຈຳເປັນຕ້ອງເກັ່ງຄືຄົນອື່ນ ແຕ່ວ່າເຮົາຕ້ອງມີວິໄນຫຼາຍກວ່າຄົນອື່ນ ຖ້າເຮົາຢາກຈະສຳເລັດໄດ້. ສຳລັບຄລິບນີ້ເນາະ ຫວັງວ່າທຸກຄົນຈະໄດ້ຄວາມຮູ້ເລັກໆນ້ອຍໆເນາະ ກັບສິ່ງທີ່ຂ້ອຍໄດ້ອະທິບາຍມາໃນເບື້ອງຕົ້ນ. ເຈົ້າເດ ມີຈັກຂໍ້ແລ້ວທີ່ຂ້ອຍໄດ້ອະທິບາຍມານີ້ເນາະ? ຖ້າວ່າເຈົ້າຢາກຈະສຳເລັດໃນວົງການການເທຣດເນາະ ເຈົ້າຕ້ອງມີສີ່ມາຍເຊັດນີ້. ສຳລັບຄລິບນີ້ຂອບໃຈທຸກຄົນ.